ບາຍດີ ມື້ນີ້ເຮົາຈະມາເຮັດຕຳທະເລກິນນຳກັນເນາະ. ຫາກໍອອກໄປຊື້ອັນຫອຍແຄງ ແລ້ວກະຕົວກຸ້ງມາ ແລ້ວກະໝາກເຜັດ ແລ້ວກະຫອມເປ. ໄປໆ ໄປກິນຕຳທະເລນຳກັນ. ກ່ອນຊິໄປກິນກໍຕ້ອງໄປເຮັດກ່ອນເນາະ. ເດ້ ໄປ ມາເລີ່ມຄລິບນຳກັນເດີ. ຕົວນີ້ເຮົາກະແກະອອກຈາກຖົງເນາະ ເອົາມາລ້າງ. ມື້ນີ້ກິນຄົນດຽວເດີ ຊື້ແນວລະເຄິ່ງໂລເນາະ. ໂຕຫອຍ ຫອຍໂຕນີ້ເອົາໂຕໄຊນ້ອຍເດີ 75,000 ເບາະ ກັບກຸ້ງລາຍເສືອເນາະ. ໄປຊື້ກຸ້ງຫວານບໍ່ມີ ມື້ນີ້ມີແຕ່ກຸ້ງລາຍເສືອ. ແຕ່ລະມື້ກໍບໍ່ໄດ້ເຮັດຫຍັງເນາະ ມີແຕ່ແພັກເຄື່ອງ ຈັດອໍເດີໃຫ້ລູກຄ້າ ແລ້ວກະມາເຮັດແນວຢູ່ແນວກິນ. ຄັນຊິໄປກິນຢູ່ນອກກະແບບວ່າມັນແພງຫັ້ນນະທຸກຄົນ ໄປຊື້ມາກິນເອົາຊະ ມັນໄດ້ກິນຫຼາຍຄາບອີກເນາະ. ມື້ນີ້ເຮົາກະຈະໃສ່ຜັກບົ້ງໜ້ອຍໜຶ່ງເນາະ ຕັດລ່ຽນ. ເອົາ ມາລວກກຸ້ງກ່ອນບາດນີ້ນະ. ລວກຫອຍແຄງ ຫອຍແຄງນີ້ຈະລວກເບິດເລີຍ ລວກ 10 ວິກໍພໍລະເນາະ. ເຮົາຈະແກະກັນກ່ອນເດີ ຫອຍແຄງນີ້ນະ ມັນຈຶ່ງກິນງ່າຍ ກິນສະດວກເນາະ. ສິ່ງສຳຄັນກໍເຮັດໃຫ້ອັນນ້ຳນົວຫັ້ນເຂົ້າໄປທາງໃນໂຕຫອຍແຄງຫັ້ນນະ. ເດ້ ແກະກຸ້ງແກະຫອຍເປັນທີ່ຮຽບຮ້ອຍແລ້ວເນາະ. ຈັ່ງແມ່ນແຊບ. ເນື້ອຫວານໆເດ້ງໆເລີຍທຸກຄົນ. ມາ ເຮົາກໍມາເລີ່ມຕຳນຳກັນບາດນີ້ກະ ມັກອີ່ຫຍັງກະໃສ່ແບບຕາມໃຈເຮົາຫັ້ນແຫຼະເນາະ. ຂາດບໍ່ໄດ້ກັບຟຸ້ງຟິ້ງແຫຼະ ປ້າ ໃສ່ບັກຫຼາຍໆ. ຕົວແມວອັນນີ້ກໍມັກກຸ້ງຂະໜາດເນາະ ມາວົນຢູ່ ແຕ່ງກິນມື້ໃດກໍມາຮ້ອງແມວໆ. ເພາະຍັງບໍ່ໄດ້ເກືອເຂົ້າມັນເດ ມີແຕ່ກິນເຂົ້າແລ້ວຈຶ່ງຊິເກືອເຂົ້າເດີ. ຕອນນີ້ກຳລັງເຮັດຕຳກິນກັບເຂົ້າຢູ່. ອັນນີ້ເຂົ້າແລງເດ້ທຸກຄົນນີ້ນະ. ເຮົາຈະໃສ່ນ້ຳປາໄປພ້ອມເດີ ເພີ່ມຄວາມນົວເນາະ. ປາແດກນີ້ກະໃສ່ບ່ວງເຄິ່ງກະພໍລະເນາະ ເພາະວ່າເຮົາໃສ່ນ້ຳປາລະເດ ຢ້ານມັນຈະເຄັມເກີນໄປຫັ້ນນະ. ຄົນໄປແລ້ວກະຊີມໄປ ຊີມແທ້ຊີມວ່າ. ເອົາ ບໍ່ພໍໝາກນາວກະຕື່ມໝາກນາວໃສ່ເນາະ. ມັກສົ້ມໜ້ອຍໜຶ່ງເດ ສົ້ມຫວານນົວ. ວ້າວ ຂັ້ນຕອນໃສ່ເຂົ້າປຸ້ນນີ້ນ້ຳລາຍແຕກເລີຍເນາະ ເລີ່ມຢາກອີກແລ້ວນີ້. ເກືອບລືມໃສ່ຫອມເປເນາະ ຈົນຊິແລ້ວລະນະ ຈົນວ່າລືມຫອມເປເອົາແທ້ເອົາວ່າ. ເສັດແລ້ວຈ້າ ໄປໆ ໄປກິນເຂົ້ານຳກັນທຸກຄົນ. ໜ້າຕາຂອງຕຳເຮົາກໍຈະໄດ້ປະມານນີ້ເລີຍເດີທຸກຄົນ. ເປັນຈັ່ງໃດ ເປັນຕາແຊບຢູ່ຫວາ? ຮາຍ ສະບາຍດີ ມາກິນຕຳນຳກັນທຸກຄົນ. ຫາກະຕຳທະເລເນາະ ມາຊີມນຳກັນເນາະ ມັນຈະແຊບບໍ່? ມາຊີມຕົວກຸ້ງເນາະ. ແຊບ ກິນກັບເຂົ້າ ເຂົ້າແລງນີ້ ກິນຄົນດຽວຕາມຄືນ ນ້ຳປາແດກຍົວໆ. ແຊບ. ໃຊ້ໄມ້ຖູກິນບໍ່ຄັກ ໃຊ້ມືເລີຍເນາະ. ຫອຍແຄງຕັ້ງແຊບອີ່ຫຼີ ຫວານ ສົດໆ ໃໝ່ໆ ເດ້ນີ້. ແຕ່ລະມື້ບໍ່ເຮັດຫຍັງ ມີແຕ່ແຕ່ງກິນເນາະ ແພັກເຄື່ອງແລ້ວກະແຕ່ງກິນ ກິນເຂົ້າ. ແຊບ. ຕົວໝາຕົວແມວກໍຫຼາຍໆ ແບບມັກເອົາເຂົ້າໃຫ້ມັນກິນຫັ້ນນະ ແລ້ວມັນກໍດຶງມາຢູ່ນຳເລີຍ. ມັນຫິວເຂົ້າແລ້ວຕິບອກຫັ້ນ. ອັນນີ້ເສັ້ນເຂົ້າປຸ້ນເນາະ. ທຸກຄົນກໍເປັນຫວາ ແບບວ່າກິນຕຳ ກິນອີ່ຫຍັງກໍມັກກິນກັບເຂົ້າຫັ້ນນະ. ຕົວນີ້ກຸ້ງລາຍເສືອ. ບາຍ ຂໍຕົວໄປກິນເຂົ້າກັນເດີ້.